ຂໍນ້ອມໄຫວ້ພະສີລັດຕະນະໄຕ ແກ້ວສັງຂານ ຂໍນະມັດສະການຍັງທ່ານໃຫຍ່ ປະທານ ສຸພັນໂທ ກຳມະການສູນກາງ ປກສ ປະທານ ປກສ ແຂວງສະຫວັນນະເຂດ ຂໍນະມັດສະການພະອາຈານ ພອນສຸກ ພິມມະຈັກ ຮອງປະທານ ປກສ ແຂວງ ຫົວໜ້າກຳມາທິການປົກຄອງສົງແຂວງ ດ້ວຍຄວາມເຄົາລົບຢ່າງສູງ. ຂໍນະມັດສະການພະເຖລາທີ່ເຄົາລົບຢ່າງຍິ່ງ ຈະເລີນພອນ ທ່ານ ທອງໃສ ໄຊຍະວົງຄຳດີ ກຳມະການພັກແຂວງ ເມືອງ ຈະເລີນພອນ ຊາວເມືອງທີ່ເຄົາລົບນັບຖື ແລະກໍຈະເລີນພອນທ່ານ ແກ້ວ ເມືອງສາຄອນ ທ່ານແນວສາດ ໂດຍການນຳທຸກທ່ານທີ່ເຄົາລົບ ພ້ອມບັນດາຜູ້ແທນ ແຂກທີ່ມີກຽດກອງປະຊຸມໃຫຍ່ທີ່ນັບຖື ແລະ ທ່າມກາງບັນຍາກາດແຫ່ງຄວາມປີຕິຊົມຊື່ນທີ່ພະສົງ ແລະ ພຸດທະສາສະນິກຊົນເຮົາບັນດາເຜົ່າ ເມືອງຊຸມພອນ ແຂວງສະຫວັນນະເຂດ ກໍກຳລັງຜັນເບີກບານມ່ວນຊື່ນ ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9. ມື້ນີ້ກອງປະຊຸມໃຫຍ່ຄັ້ງທີ 9 ຂອງອົງການພຸດທະສາສະໜາສຳພັນລາວເມືອງອຸທຸມພອນຂອງພວກເຮົາໄດ້ໄຂຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນເມືອງອຸທຸມພອນແຫ່ງນີ້ ຢ່າງສະຫງ່າຜ່າເຜີຍ. ອາດຕະມາພາບ ໂດຍຕາງໜ້າໃຫ້ຄະນະປະທານກອງປະຊຸມໃຫຍ່ ປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງອຸທຸມພອນ ຂໍສະແດງຄວາມຍິນດີ ແລະ ຮັບຕ້ອນຮັບ ນະມັດສະການ ຍັງທ່ານໃຫຍ່ ປານ ສຸພັນໂທ ກຳມະການສູນກາງ ປກສ ປະທານ ປກສ ແຂວງສະຫວັນນະເຂດ ທີ່ໄດ້ນຳເອົາຄວາມຮັກແພງ ຄວາມເປັນຫ່ວງເປັນໃຍ ພ້ອມທັງຄວາມເຊື່ອໝັ້ນອັນເລິກເຊິ່ງຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ.